ກັບເຂົ້າອາຫານຂອງຄົນສູ້ຊີວິດເຮົາ ພີ່ນ້ອງເບິ່ງເອົາເດີນີ້. ເພາະສະນັ້ນເນາະ ຝາກເຖິງລູກເມຍ ຜູ້ທີ່ຢູ່ບ້ານຢູ່ເມືອງ ພີ່ນ້ອງເອີຍເນາະ ໃຜກໍແລ້ວແຕ່ເນາະ ທີ່ມີລູກຜົວລົງມາຫາເງິນຫາຄຳຜູ້ດຽວນີ້ ເບິ່ງເອົານີ້ ການຢູ່ການກິນສູ້ຊີວິດຊ່ຳໃດເນາະ. ນີ້ແຫຼະຄົນສູ້ຊີວິດ ພີ່ນ້ອງເອີຍ. ຢູ່ຜູ້ດຽວບໍ່ແຮງມີແນວຄິດເດ້ເນາະ ອ້າຍເຂດເນາະ. ໂອ້ຍ ຄິດຮອດທັງບ້ານທັງເມືອງອີກ. ໂອ້ຍ ແຊບບໍ່ປີ ຕູ້ຄຳປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອເຮ່ຍແຮງ ແຕ່ຫົວໃຈຍັງໄມ່ແພ້ ໄມ່ເຄີຍສິ້ນແສງ ຍັງຄົງແກຮ່ງ. ກ່າວທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ທີ່ກຳລັງຕິດຕາມຕູ້ຄຳຢູ່ ບໍ່ວ່າຊິເປັນຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ມາເຈີກັບພໍ່ຕູ້ຄຳມື້ນີ້ພີ່ນ້ອງ ຢູ່ທີ່ທຳງານອ້າຍເກດຄືເກົ່າເນາະ. ຄລິບນີ້ເປັນຄລິບສຸດທ້າຍພີ່ນ້ອງ ທີ່ຕູ້ຄຳຈະຈາກອ້າຍເກດເມືອຫ້ອງ ເມືອທີ່ທຳງານຂອງຕູ້ຄຳແລ້ວເນາະ. ອ້າຍເກດເພິ່ນກໍເຮັດກັບເຂົ້າສູ່ກິນພີ່ນ້ອງເອີຍເນາະ. ໄປກິນເຂົ້າກິນນ້ຳນຳກັນກ່ອນຈັ່ງເມືອ ອ້າຍເກດວ່າເນາະ. ມີຫຍັງກໍກິນນຳກັນ ສຳລັບເພິ່ນໄດ້ຫຍັງມື້ນີ້ເນາະ. ກ່ອນໄປກໍຝາກ FC ພໍ່ແມ່ພີ່ນ້ອງກົດໄລກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ຕູ້ຄຳແດ່ເດີເນາະ ເພື່ອເປັນກຳລັງໃຈໃຫ້ຕູ້ຄຳເຮັດຄລິບຕໍ່ໆໄປ. ຂໍຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ ແລະ ກົດເບິ່ງໂຄສະນາໃຫ້ຕູ້ຄຳນຳ. ສິ່ງທີ່ຕູ້ຄຳເວົ້າ ແລະ FC ຢາກໃຫ້ມາ ຕູ້ຄຳກໍມາ ພີ່ນ້ອງເນາະ. ມາຮອດມາເຖິງແລ້ວເນາະ ໝ່ອງອ້າຍເກດມື້ນີ້ຢູ່. ອັນນີ້ກໍຊິເປັນດ້ານຫຼັງຂອງໂຮງງານ ຫຼືວ່າຂອງບໍລິສັດໃຫ້ພະນັກງານຢູ່ ພີ່ນ້ອງເອີຍເນາະ. ດຽວຕູ້ຄຳຊິກັບກ້ອງ. ໂອເຄ ພີ່ນ້ອງເອີຍເນາະ ມາ ຝັ່ງນັ້ນກໍຈັກເປັນອີ່ຫຍັງພີ່ນ້ອງເນາະ ຕູ້ຄຳໃຫ້ເບິ່ງນະ ຈັກມັນມີອີ່ຫຍັງ ຕູ້ຄຳບໍ່ເຫັນດອກ ບໍ່ສູງພີ່ນ້ອງ ກຳແພງສູງກວ່າ ກໍເລີຍບໍ່ເຫັນວ່າຝັ່ງນັ້ນມັນເປັນອີ່ຫຍັງເນາະ. FC ເບິ່ງເດີ ຝັ່ງນັ້ນເປັນອີ່ຫຍັງພີ່ນ້ອງເອີຍ. ໄປ ເຫັນອ້າຍເກດມື້ນີ້ລາວຈຸດໄຟຄວັນກຸ້ມໆ ເມື່ອກີ້ພີ່ນ້ອງເອີຍເນາະ ນີ້ແຕ່ລົດດັບເພີງບໍ່ມາ. ປາເທີ ເອົ້າ ສະບາຍດີອ້າຍເກດມື້ນີ້. ສະບາຍດີ. ອ້າວ ເປັນຄລິບສຸດທ້າຍແລ້ວບັດນີ້ເນາະ ຊິໄດ້ລາຈາກກັນ. ຜູ້ໝ່ອງນອນລາວພີ່ນ້ອງເອີຍ ຕຽງບັກໃຫຍ່ ເສຍແຕ່ວ່ານອນຜູ້ດຽວລາວວ່າເນາະ. ນີ້ພີ່ນ້ອງ ອັນນີ້ກໍເປັນຈີ່ໜັງເນາະ ຫຼືວ່າຈີ່ຊີ້ນ ທີ່ອ້າຍເກດມື້ນີ້ລາວເຮັດສູ່ກິນ. ຫ້ອງກໍຊິແຄບໆແດ່ໜ້ອຍໜຶ່ງ ເພາະວ່າໄວສະລຸ້ນເນາະ ໄວສະລຸ້ນຢູ່ໃນນີ້ໄດ໋ພີ່ນ້ອງ. ເອົາເບິ່ງພີ່ນ້ອງນີ້ ກັບເຂົ້າອາຫານຂອງຄົນສູ້ຊີວິດເຮົາ ພີ່ນ້ອງເບິ່ງເອົາເດີນີ້. ເພາະສະນັ້ນເນາະ ຝາກເຖິງລູກເມຍ ຜູ້ທີ່ຢູ່ບ້ານຢູ່ເມືອງ ພີ່ນ້ອງເອີຍເນາະ ໃຜກໍແລ້ວແຕ່ເນາະ ທີ່ມີລູກຜົວລົງມາຫາເງິນຫາຄຳຜູ້ດຽວນີ້ ເບິ່ງເອົານີ້ ການຢູ່ການກິນສູ້ຊີວິດຊ່ຳໃດເນາະ. ທັງສູ້ທັງອົດເງິນພ້ອມ. ແມ່ນ ອົດອອມເງິນຄຳ ນີ້ເຫັນບໍ່ພີ່ນ້ອງ? ບໍ່ແມ່ນວ່າສູ້ ແມ່ນ ນີ້ເຫັນບໍ່? ສັງເກດເອົາ ກັບເຂົ້າແຄ່ນີ້ແຫຼະພີ່ນ້ອງ. ແຕ່ວ່າທີ່ຈິງອາຫານກັບເຂົ້າ ເຂົ້າເຈົ້ານີ້ຕ້ອງເປັນຜັດເນາະ ອ້າຍເກດເນາະ. ແມ່ນ ແຕ່ອ້າຍເກດມື້ນີ້ວ່າກິນເຂົ້າໜຽວນີ້ບໍ່ທັນງານແມ່ນບໍ່ອ້າຍເກດ? ບໍ່ທັນງານ. ຕຳນີ້ຍັງບໍ່ທັນແລ້ວ. ແມ່ນໆໆ ພີ່ນ້ອງເອີຍເນາະ. ສິ່ງຂອງເພິ່ນນີ້ບໍ່ໄດ້ແມ່ນຂອງອ້າຍເກດເດີພີ່ນ້ອງເອີຍ. ບໍ່ແມ່ນ ຂອງລູກເນາະ. ແມ່ນ. ບາງຄົນກໍປາດ ເຄື່ອງຂອງຄືຫຼາຍແທ້ ມີແຕ່ຂອງລູກຊາຍເພິ່ນມາຝາກໄວ້ ແລ້ວກໍເກັບ. ອັນນັ້ນນີ້ຄືຊິເປັນກ່ອງແບບສັ່ງຂອງມາເນາະ ອ້າຍເກດເນາະ. ແມ່ນ. ຂອງສັ່ງ ລາຊາດ້າ ເຄີລໍກເຄີຣີ ລາຊາດ້າເນາະ ຄືວ່າແຫຼະໄວລຸ້ນ. ໂອ້ ຜ້າກໍບັກໃຫຍ່ພີ່ນ້ອງ ຜ້າອ້າຍເກດເນາະ ພຸ້ນນະ. ໂອ້ ຜ້ານີ້ຂອງຂ້ອຍ. ຜ້າຂອງເຈົ້າເນາະ ເອົາເມືອນຳເດີ. ບໍ່ຖິ້ມແລ້ວ ບໍ່ຖິ້ມໄດ໋ ພະເນາະພີ່ນ້ອງ. ໂອ້ ບໍ່ໄດ້ສິນໄດ້ທຳຄືກັນໄດ໋ພີ່ນ້ອງເອີຍເນາະ ກໍສວດມົນພາວະນາ. ເອົາມາກິນເຂົ້ານຳກັນພີ່ນ້ອງ. ດຽວກັບກ້ອງກ່ອນ. ນີ້ບໍ່ອ້າຍເກດ ອາຫານເຈົ້າກິນແຕ່ລະມື້ນະ? ຮະ? ນີ້ບໍ່ ແຈ່ວນີ້ບໍ່? ບໍ່ ຫຼືວ່າແນວໃດ? ຫຼືວ່າ ມື້ນີ້ມັນສຸກເສີນມື້ນີ້. ສຸກເສີນບໍ່ນີ້? ແຕ່ລະມື້ຂ້ອຍກໍ ມີຜັດຢູ່ເນາະ. ຜັດ. ເອົາ ພີ່ນ້ອງເອີຍ ເບິ່ງເອົາ ເພາະວ່າແຕ່ຕອນແລງນີ້ແມ່ນ ຕອນແລງຕາຂ້ອຍກໍມາ. ເອົາ ດຽວກັບກ້ອງກ່ອນ. ອຸ້ຍ ບໍ່ແຕກ ບໍ່ແຕກ ບໍ່ເປັນຫຍັງ ກ້ອງຫຼຸດມືພີ່ນ້ອງເອີຍເນາະ ກ້ອງຫຼຸດມື. ໂອເຄ. ໜ້າຊິໄດ້ຢູ່. ໂອ້ຍ ເອົາ ມາພີ່ນ້ອງ ກິນເຂົ້າກ່ອນຈັ່ງເມືອ. ນີ້ແຫຼະພີ່ນ້ອງເອີຍ ຫາຢູ່ການກິນ ຢູ່ອັນບ້ານເພິ່ນເມືອງເພິ່ນເນາະ. ນີ້ພີ່ນ້ອງເອີຍ ມາຢູ່ບ້ານເພິ່ນເມືອງເພິ່ນນີ້ແຫຼະ. ໂອ້ ໄດ້ຍິນສຽງຢູ່ຕິເນາະພີ່ນ້ອງ ໄດ້ຍິນສຽງຢູ່ດອກມັງ ວ່າກ້ອງມັນຫຼຸດມືເມື່ອກີ້. ເອົາໃຫ້ກິນເລີຍ ນີ້ ເຂົ້າຮ້ອນໆເລີຍ ຫຸງໃໝ່ໆເລີຍນີ້. ແຈ່ວພີ່ນ້ອງເອີຍເນາະ ນີ້ ແຈ່ວກັບຊີ້ນ ຊີ້ນແຫ້ງ. ນີ້ແຫຼະພີ່ນ້ອງເອີຍ ຊີວິດຕູ້ຄຳເມື່ອກ່ອນແບບນີ້ແຫຼະ ສະໄໝເປັນໄວລຸ້ນນີ້ ກິນ ນີ້ ເຂົ້າເຈົ້ານີ້ເນາະ ຫຸງໄວ້ແຕ່ຫົວແລງໆເລີຍເດ້ ຕູ້ຄຳນະ ຢ້ານມັນບໍ່ທັນອັນງານເດ້ຊະ ໄວລຸ້ນເນາະ ເນາະ ໄວລຸ້ນ. ໂອ້ ຫອມເດ້ພີ່ນ້ອງ. ເຂົ້ານີ້ເຮົາຊື້ເອງບໍ່ນີ້? ເຂົາລູກໃພ້ເອົາມາຢູ່ບ້ານ. ລູກໃພ້ ບ້ານເຂດນາ. ລູກໃພ້ເຂດຢູ່ໃສ? ຢູ່ອຸດອນຄົນໜຶ່ງ ຢູ່ບຸລີຣຳຄົນໜຶ່ງ. ໂອ້ ສອງຄົນເລີຍ. ສອງຄົນ. ເຫັນບໍ່ ມີສັດທາຍາດເປັນຄົນໄທອີກແລ້ວບາດນີ້ ຖ້າມີລູກມີເຕົ້າກັນເນາະ ເກດເນາະ. ແມ່ນ. ເຂົ້າແຊບເດ້ ຫອມ ແຕ່ວ່າອັນນີ້ມັນຕ້ອງກິນກັບເຂົ້າໜຽວຕິບໍ່? ແກ້ມເຫຼົ້າຕິນີ້? ແກ້ມເຫຼົ້າ ແຕ່ວ່າຄົນບໍ່ກິນເຫຼົ້າກໍ ບໍ່ແກ້ມ ກິນກັບເຂົ້າກໍໄດ້. ພີ່ນ້ອງ ມີຫຍັງກິນນຳກັນກ່ອນເມືອ. ພີ່ນ້ອງເອີຍ ແຈ່ວນີ້ ໄປກິນຢູ່ປ່າເດີ ແຊບຂະໜາດ ໄປກິນຢູ່ປ່ານີ້. ຫຼືຕ້ອງການແບບຂົມໆບໍ່? ໂອ້ ຂົມກໍມີ. ບໍ່ໄກກໍໄດ້ ບໍ່ໄດ້ເດ້ ມັນຕ້ອງລາບພຸ້ນເດ້ໂຕນີ້. ກິນເຂົ້າແລ້ວ ອາເກດໄປໃສນີ້ ອາເກດ? ຫຶ? ກິນເຂົ້າແລ້ວເຈົ້າຊິໄປໃສບໍ່? ຢູ່ຫ້ອງນອນພັກຜ່ອນ ພັກຜ່ອນນີ້ແຫຼະ. ໄປໃສ ມື້ອື່ນກໍສູ້ງານ. ນີ້ແຫຼະພີ່ນ້ອງເນາະ ບໍ່ໄດ້ໄປໃສເດ້. ຢ່າໄປຄິດນະວ່າຂ້ອຍຊິໄປຮັບອີໜູເລັກອີໜູໃຫຍ່ ແບບບໍ່ຄິດດອກ ຈະແບບວ່າ ບໍ່ ຂ້ອຍຄິດຮອດແຕ່ເມຍຂ້ອຍເທົ່ານັ້ນແຫຼະ. ມັນຢູ່ນຳກັນກະໜ້ອຍໂພດເນາະ. ແມ່ນ. 14 ມື້ພີ່ນ້ອງເນາະ. ຫຼາຍຄົນກໍຢາກເຫັນນັ້ນແຫຼະພີ່ນ້ອງ ການເປັນຢູ່ ບໍ່ຕ້ອງຫ່ວງດອກ ທຸກທ່ານກໍໄດ້ເຫັນແລ້ວ. ການເປັນຢູ່ຂອງລາວນີ້ພີ່ນ້ອງ ມີຕົວຕົນຈິງ ຕ້ອງຫ່ວງ. ບັດເມືອນີ້ ຈະໄດ້ເມືອນຳກັນ. ເອົາເບິ່ງ ປານນີ້ຍັງຊິວ່າບໍ່ເຊື່ອ. ບໍ່ແມ່ນແຫຼະເນາະ. ກະຢ່າ ເທົ່ານັ້ນແຫຼະ. ການກະທຳພິສູດເອງເນາະ. ແມ່ນ. ໄດ້ກິນເຂົ້າຮ່ວມປາ ກິນປາຮ່ວມຕ້ອນກັນແຫຼະພີ່ນ້ອງເອີຍ. ຊີ້ນນີ້ກະແມ່ເຖົ້າໄດ້ຫໍ່ໃຫ້ນີ້ລາວວ່າ. ແມ່ນ. ແມ່ເຖົ້າຫໍ່ໃຫ້ ຍັງບໍ່ເບິດ ມາກິນນີ້. ໂອ້ ຫອຍວ່າເກດລົງມາຮອດ 2 ເດືອນໄດ້ ເດືອນໜຶ່ງໄດ້ ຍັງເນາະ. ຍັງ. ມາຫາກໍໄດ້ 2 ອາທິດນີ້ລະ. ກິນພໍຢູ່ ຢູ່ເພື່ອກິນ ກິນເພື່ອຢູ່ ກິນເພື່ອຢູ່ ມັນຢູ່ເພື່ອກິນເນາະ. ແມ່ນ. ຄືແບບພໍພຽງ ກິນນີ້ກໍອີ່ມພີ່ນ້ອງ. ນີ້ແຫຼະຄົນສູ້ຊີວິດພີ່ນ້ອງເອີຍ. ຢູ່ຜູ້ດຽວບັດແຮ່ງມີແນວຄິດເດ້ເນາະ ອ້າຍເກດເນາະ. ໂອ້ຍ ຄິດຮອດທັງບ້ານທັງເມືອງອີກ. ໂອ້ຍ ສະບາຍປີ. ເຂົ້າເຈົ້າແກງກໍແຊບ. ເວົ້າໃຫ້ FC ຮູ້ນຳ ໂອກາດໜ້ານີ້ ຊອຍຈຸເນາະ ຄັບ. ຊອຍຈຸ ໂອກາດໜ້າຈັ່ງວ່າກັນໃໝ່. ແມ່ນ. ມື້ນີ້ມາມັນກະຄືວ່າແຫຼະ ມາຄັ້ງແລກບໍ່ທັນຮູ້ເສັ້ນທາງ ກໍງົງແດ່ ຂ້ອຍກໍຍັງວ່າຢູ່. ງົງແທ້. ລົງ ບັດລົງຢູ່ຝັ່ງນັ້ນອີກ ປ້າ ຍ່າງຈົນສຸດ ຕູ້ຄຳນະ ຍ່າງຈົນສຸດທາງເສັ້ນນັ້ນເລີຍ ຈົນຮອດຄອງ. ເອົາແລ້ວ ອ້າຍເກດຍ່າງຕົງມາອີກ ຫ້ວຍ ຕົງມານີ້ມັນຂ້າມຄອງເດ້ວ່າ ແມ່ນ ອ້າຍເກດຄິດວ່າຍ່າງຕົງຂຶ້ນມາພີ້. ແມ່ນ. ກໍຄິດຢູ່ວ່າ ທາງເຮົາໄປເຮົາມາຄືບໍ່ມີຄອງນ້ຳຕັນນະ. ມີວັດ ແລ້ວກໍມີໂຮງຮຽນ ທາງຂ້ອຍຍ່າງຜ່ານນະ. ຈະເມືອຈະສັງເກດໂລດ ມີໂຮງຮຽນບໍ່ ມີວັດບໍ່ ຄືເຈົ້າເຫັນ. ບໍ່ມີ ຫ້ອງນ້ຳກໍບໍ່ມີ. ບໍ່ມີ ຖ້າຢູ່ຝັ່ງນັ້ນນະມີ. ບໍ່ ຕອນລົງລົດນະ ໂທຫາອ້າຍເກດນະ ຖ້າອ້າຍເກດຮັບເລີຍນະ ຄືຊິບໍ່ໄດ້ຢູ່ພຸ້ນ ຄືຊິໄດ້ຂ້າມມາພີ້ເລີຍ. ແມ່ນ. ອ້າຍເກດບັດຕິດສາຍ ຕິດສາຍ ຖ້າຄຸຍ ຄຸຍກັບລູກສາວ ກັບລູກສາວດູ ມັນກໍບໍ່ໄດ້ເຕືອນບໍ່ ຂ້ອຍໂທມານະ? ເຕືອນ ນາງຢູ່ ຄິດວ່າໃຜຫຍັງເດ້ຕິ. ເນາະ ຖ້າວ່າຮັບກ່ອນນະ ຄືຊິບໍ່ນັ້ນດອກພີ່ນ້ອງ. ຫຍາບແທ້ໂຕນີ້. ຄິດວ່າ ໂອ້ຍ ເກມອັນນີ້ແນວໃດເດ້ບາດນີ້ວ່າ ໂທກໍບໍ່ຄ່ອຍຕິດບາດນີ້. ໂທຂ້ອຍມາບໍ່ວ່າ ແຕ່ກໍບໍ່ຍອມໄດ້ ທຸກຄຳກໍໂທຕິດ ບໍ່ຍອມກັບ ໄດ້ມາເດ້. ແຊບເຊີຍພີ່ນ້ອງເອີຍ. ກິນໃຫ້ອີ່ມນະ. ເຂົ້າເຈົ້າຂ້ອຍບໍ່ຄ່ອຍກິນຢູ່ແລ້ວ ກິນບໍ່ຢູ່ທ້ອງນະ ຂ້ອຍອະ ຈັກເປັນຫຍັງ. ຈະຢູ່ຈັ່ງກິນເຂົ້າໜຽວຫວາ? ຫາກິນໄດ້ຈິງໆ ແຕ່ວ່າຄືແບບກິນຈັກໜ້ອຍແລ້ວຫິວອີກແລ້ວ. ບໍ່ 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 ກິນໄດ້ກໍຢູ່ສ່ຳເຮົາກິນເຂົ້າໜຽວຄືກັນນະ. ມາກິນເຂົ້າໜຽວນີ້ ໂອ້ຍ ຊາບດຽວໂດນເຕີບ. ແຊບອີ່ຫຼີພີ່ນ້ອງ. ນ້ອງນາເບິ່ງຄລິບ ເຫັນຢູ່ແລ້ວ ເບິ່ງເດີ ເດີ. ນີ້ ແຈ່ວນີ້ ສູ້ຊີວິດນີ້ ນ້ອງນາເບິ່ງຢູ່ບໍ່ເນາະ? ສູ້ຊີວິດຢູ່ແມ່ນ ສູ້ຊີວິດຄົນດຽວ ສູ້ເພື່ອຄອບຄົວພ້ອມ. ໂອເຄພີ່ນ້ອງ ເອົາທຳໄປລ້າງມືກ່ອນເດີ. ນີ້ເດ້ພີ່ນ້ອງເອີຍເນາະ ເອີຍ ຂອບໃຈເກດຫຼາຍໆ ຫຸງເຂົ້າຮ້ອນໆສູ່ກິນເລີຍນີ້ ເຂົ້າກະຫອມຄັກຄືຫຍັງນີ້ ມາຈາກພາກອີສານເຮົາພຸ້ນເດ້ນີ້ພີ່ນ້ອງເອີຍເນາະ ເກດ. ເອົ້າ ພີ່ນ້ອງ ດຽວທຸກຄຳຈະຢຸດກ້ອງໄວ້ສ່ຳນີ້ກ່ອນ ດຽວເຮົາຈະຖ່າຍອັບເດດອີກເທື່ອໜຶ່ງຕອນອ້າຍເກດອອກ ຍ່າງອອກໄປສົ່ງ ແລ້ວກໍຖ່າຍທາງອອກເນາະ ອ້າຍເກດເນາະ. ໄປພີ່ນ້ອງ ພີ່ນ້ອງ ຕັດພາບມາກະອ້າຍເກດມານີ້ຊິອອກໄປສົ່ງໄດ໋ພີ່ນ້ອງເອີຍ. ໄປ ກິນເຂົ້າກິນນ້ຳແລ້ວກໍອອກໄປສົ່ງບາດນີ້ ຢູ່ຂ້າງຫຼັງບໍລິສັດເດີພີ່ນ້ອງເດີ ອັນນີ້ເດີ ຢູ່ຂ້າງຫຼັງບໍລິສັດເນາະ ອ້າຍເກດເນາະ. ແມ່ນ. ກະຊິຮົກແດ່ໜ້ອຍໜຶ່ງ ເພາະວ່າຫ້ອງນີ້ນີ້ເພິ່ນຊິຮື້ແມ່ນບໍ່ ອ້າຍເກດ? ເລີ່ມຮື້ເຂົ້າມາແລ້ວ ເລີ່ມເຂົ້າມາເບິດເລີຍເນາະ. ນີ້ ເລີ່ມຮື້ເຂົ້າມາແລ້ວ. ອອກໄປເບິດເລີຍ. ໂອ້ ແຕ່ກ່ອນນີ້ຄົນງານຢູ່ເບິດເລີຍຕິເນາະ. ຢູ່ເບິດ. ເອົາ ຕິດແອພ້ອມເດ້ພີ່ນ້ອງນະ. ຢູ່ຕິ ຢູ່ນີ້ ບໍ່ມີຄົນຢູ່ແລ້ວກໍຮື້ເນາະ. ຄືເຂົາເຈົ້າຍ້າຍອອກໄປຂ້າງນອກບໍ່ ອ້າຍເກດ ຫຼືວ່າແນວໃດ? ຍ້າຍອອກໄປຂ້າງນອກ ເປັນອິດສະຫຼະຂອງເຂົາ. ໂອ້ ບໍ່ໄດ້ກົດດັນໃນບໍລິສັດ ແຕ່ວ່າເຂົາຢູ່ໃນພັກຢູ່ທີ່ທາງບໍລິສັດກົດດັນເຂົາ. ບໍ່ແມ່ນວ່າບໍ່ໄດ້ຢູ່ຟຣີເດ້ ເດີພີ່ນ້ອງເດີ. ບໍ່ໄດ້ ເສຍເງິນໃດ໋. ຫັນວ່າຢູ່ບໍລິສັດກະ ຢູ່ບໍລິສັດນີ້ຄົນແຮງຫຼາຍເນາະ. ໂອ້ ຄືອ້າຍເກດເວົ້າຫັ້ນແຫຼະ ຂອງເສຍຫາຍກະຮຽບຮ້ອຍ ປັບຂ້ອຍ. ມື້ກ່ອນຊີວິດພີ່ນ້ອງ ຍ້ອນໄປ 4-5 ປີ 10 ປີ ແຕ່ຕູ້ຄຳ ສະໄໝຕູ້ຄຳ ຢູ່ແບບນີ້ແຫຼະ ໄວລຸ້ນນະ ບໍ່ໄດ້ຄ່ອຍມີເງິນດອກພີ່ນ້ອງ. ຫຍັງອ້າຍເກດນະ? ປາແຫ້ງ. ໂອ້ ປາແຫ້ງພີ່ນ້ອງເອີຍເນາະ. ໝ່ອງເຮັດກໍກິນເພິ່ນໄດ້ເນາະ ກັບເຂົ້າກັບນ້ຳ. ສ້າງຮື້ນີ້ບໍ່? ສ້າງຮື້ນີ້ລະ. ເພິ່ນຊິເຮັດຫຍັງເດ້ບັດນີ້ເນາະ? ເຮັດຕໍ່ນີ້ອອກມາບໍ່? ຕໍ່ບົນກັບເມືອງມອງ ຄົນຢູ່ ຕໍ່ມານີ້ມັນກໍກວ້າງຢູ່ເດ້. ເອີ ອັນນີ້ໄປຂາຍບໍ່? ຂາຍໄດ້ນີ້ ຂາຍໄດ້. ກິໂລກີ່ບາດນີ້? ໄມ່ເຂົ້າໃຈ. ອໍ ເພິ່ນບໍ່ເຂົ້າໃຈ. ໂອເຄຄັບ. ໄປຂາຍຢູ່ທີ່ໄໜ? ຂາຍທີ່ໄໜ? ໂອ້ ດຽວມາເອົາ. ໂອເຄພີ່ນ້ອງ ນີ້ ນີ້ ໂຕເຈົ້ານັ່ງນີ້ ໂອ້ ຂາຍດີ. ເອີ ໂອເຄຄັບຜົມ ເນາະ ເພິ່ນເປັນພະມ້າພີ່ນ້ອງ ເພິ່ນວ່າບໍ່ເຂົ້າໃຈເນາະ. ລາວເຮົາເຂົ້າໃຈໄດ້ ຮູ້ເລື່ອງໄດ້ ພາສາໄທເນາະ ອ້າຍເກດເນາະ. ເວົ້າອີສານນີ້ຮູ້ເລື່ອງເດ້. ເຂົ້າໃຈພາສາ ແຕ່ເວົ້ານຳບໍ່ໄດ້. ແມ່ນ. ໄປຂາຍໂລຈັກບາດ? ໄມ່ຮູ້ລາວອະ ໄມ່ເຂົ້າໃຈ. ເຮັດງານນຳກັນນີ້ແຫຼະ. ໂອ້ ອັນນີ້ບໍ່? ເຮັດງານນຳກັນ ນີ້ນະ. ບໍ່ ອັນນີ້ຕ່າງ. ເພາະວ່າເຮັດງານຢູ່ບໍລິສັດນີ້ນະ ພະມ້າຫຼາຍກວ່າຄົນໄທ. ເອີ ຄົນລາວມີຂ້ອຍຜູ້ດຽວ. ຄົນລາວນະ? ເອີ. ພະມ້າ ໂອ້ ເປັນສິບ ມີແຕ່ພະມ້າເລີຍ. ເອີ ບາງຄົນກໍເວົ້າພາສາໄທໄດ້ເຂົ້າໃຈ ບາງຄົນກໍ ຄັນຢາກໃຊ້ເຂົາເອົານັ້ນອັນນີ້ກໍເອີ້ນໝໍນັ້ນມາ. ມາແປໃຫ້ ມາແປໃຫ້. ແຕ່ວ່າສ່ວນມາກເຂົາຊິເກັ່ງພາສາອັງກິດເນາະ. ແມ່ນ ເກັ່ງພາສາອັງກິດ ບັດນີ້ ບັດສະໝຽນເຮັດງານຢູ່ໃນອອບຟິດບໍ່ເກັ່ງບາດ. ເວົ້າ ບໍ່ເກັ່ງອັງກິດບາດນີ້. ຖ່າຍໄດ້ຢູ່ຕິ ເກດ? ຮະ? ຖ່າຍໄດ້ຢູ່ຕິ? ໄດ້. ໄປ ກຳລັງໄປສົ່ງເນາະພີ່ນ້ອງ. ໂອ້ ເຮົາກໍຕ້ອງອອກທາງເກົ່າແມ່ນບໍ່? ອອກທາງເກົ່າ ແລ້ວ ໂອ້ ມາ ມີເສືອມາຢູ່ຄຽງຂ້າງວະ. ອັນນີ້ບໍ່ ໝ່ອງເຮັດງານນະ? ໂອ້ ພີ່ນ້ອງ ຄັກໆໆເນາະ ພີ່ນ້ອງເນາະ. ນີ້ບໍ່ເຫັນນະ. ໂອ້ ອັນນີ້ບໍ່ ຈະເວົ້າວ່ານ້ຳໄຫຼນະ ນ້ຳຖ້ວມເນາະ ອັນນີ້. ນີ້ດິ ໄຫຼເຂົ້າມາ. ໂອ້ ສາຍຄາຢູ່ນີ້ ລາວບໍ່ເຮັດ ເພິ່ນບໍ່ເຮັດຫາງລິນເນາະ. ອຸ້ຍ ພີ່ນ້ອງ ເກືອບໂທລະສັບຫຼຸດມື. ໃຊ້ເກດ ແຕ່ລະມື້ເຈົ້າເຮັດຢູ່ໃສນີ້? ຢູ່ເຕັນນັ້ນນີ້. ໂອ້ ເຕັນນັ້ນເນາະ. ພູເກັດນະບໍ່? ຢູ່ເຕັນນັ້ນ. ໂອ້ ນີ້ມັນຂອງໃຜຂອງມັນບໍ່ນີ້? ຂອງໃຜຂອງມັນ. ໂອ້ ນີ້ຫາດໃຫຍ່ ພັດທະລຸງ ອັນນັ້ນຫຍັງ ສຸລາດບໍ່ນັ້ນ? ເອີ ກະບີ່ ໂອ້ ຊຸມພອນ ພີ່ນ້ອງ. ບໍລິສັດດຽວກັນ ແຕ່ວ່າຢູ່ບໍລິສັດດຽວກັນ ແຕ່ສົ່ງຄົນລະພະແນກ ຄົນລະທີ່ ຄົນລະທີ່. ໂອ້ ໂອເຄ ພີ່ນ້ອງ ຜູ້ບໍລິສັດອ້າຍເກດມານີຢູ່ ໂອ້ ເນາະ ກວ້າງ. ເອົ້າ ພີ່ນ້ອງເອີຍ ມີແຕ່ວ່າຮັກແພງແບ່ງປັນກັນເນາະ. ເຮົາກໍມາຮອດມາເຖິງ ຄົນເຮົາມາເຈີກັນ ຄືທຸກຄຳເວົ້າແຫຼະ ມັນບໍ່ແມ່ນບັງເອີນ ມີເວນມີກຳຕໍ່ກັນ ເຖິງໄດ້ຊ່ວຍເຫຼືອກັນເນາະ. ຕູ້ຄຳກໍໄດ້ມາຮອດມາເຖິງ ເຫັນການເປັນຢູ່ຂອງອ້າຍເກດມານີແລ້ວ ເປັນຈັ່ງໃດພີ່ນ້ອງເນາະ? ນີ້ແຫຼະ ສູ້ຊີວິດເພື່ອຄອບຄົວພີ່ນ້ອງ. ເຮັດຈັ່ງໃດ ຄິດຮອດກໍອົດເອົາແຫຼະເຮີ້ຍເນາະ. ຄິດຮອດກໍອົດແຫຼະ. ເອີ ຄິດຮອດເມຍກໍອົດແຫຼະເຮີ້ຍ. ເມຍກໍຖ້າຢູ່ບ້ານພຸ້ນແຫຼະພີ່ນ້ອງເອີຍເນາະ. ຄອຍຄວາມຫວັງຈາກອ້າຍເກດມານີ ທາງບ້ານກໍໄດ້ ຄວາມຫວັງດຽວເລີຍ. ຄິດຮອດລູກຮອດເມຍ ມີເງິນມີທອງ ກໍວ່າເຈີດໄປທາງອື່ນ ບໍ່ເປັນອີກຂ້ອຍ. ໂອ້ ບໍ່ໄດ້ແຫຼະເຮີ້ຍ. ບໍ່ໄດ້. ເອີ ມັນກະຊິຖືກ FC ເວົ້າເລີຍວ່າ ໂອ້ ແມ່ນແລ້ວນາ ເຫັນບໍ່ວ່າແລ້ວ ວ່າຊັ້ນ. ເອີ ແຕ່ເຊື່ອໄດ້ເລີຍເນາະພີ່ນ້ອງ. ຮັບປະກັນ ບໍ່ເປັນແນວນັ້ນ ບໍ່ແມ່ນແນວນັ້ນເນາະ. ເພາະວ່າເຮົາມັນຜ່ານມາເບິດແລ້ວເນາະ ອ້າຍເກມນີ້ເນາະ. ເຮົາຜ່ານຈຸດນັ້ນມາເບິດແລ້ວ ເຮົາຮູ້ແລ້ວວ່າມັນເປັນແນວໃດ. ທຸກຄົນກໍຕ້ອງຢູ່ໃນຈຸດນີ້ ທຸກຄຳຄືກັນ ຈັ່ງໃດກໍຮອດຈຸດທີ່ທຸກຄຳຢຸດ ພີ່ນ້ອງເອີຍເນາະ. ຄົນເຮົານະ ໂອ້ ພີ່ນ້ອງ ນີ້ປ້າຍກໍບັກໃຫຍ່ບາດນີ້ ບໍ່ຕ້ອງຫ່ວງ ມາບາດໜ້າ ມາບາດໜ້ານີ້ບໍ່ພາດເລີຍ ພີ່ນ້ອງເອີຍເນາະ. ອັນນີ້ທຸກຄຳບັດຍ່າງລົງປຸ ພີ່ນ້ອງເອີຍ. ເອົາເປັນວ່າຂ້ອຍຊິເປັນຍ່າງໄປນັ່ງປ້າຍລົດເມພຸ້ນແຫຼະ ຖ້າລົດມາເນາະ. ມີແຕ່ຢູ່ດີມີແຮງ ອ້າຍເກດເອີຍ ເປັນກຳລັງໃຈໃຫ້ເນາະ ສູ້ຕໍ່ໄປ. ຈັ່ງໃດກະຮັກແພງແບ່ງປັນຄືເກົ່າ ມາສົ່ງຊ່ຳນີ້ແຫຼະ ທຸກຄຳກໍຊິຍ່າງໄປຖ້າປ້າຍລົດເມພຸ້ນແຫຼະເນາະ ເກມນີ້ເນາະ. ເປັນກຳລັງໃຈໃຫ້ສູ້ໆ. ເອົາ ສະບາຍດີ ສະບາຍດີ ດີມີແຮງ ໄປ ໄປເດີບາດນີ້. ໂອເຄ ບາຍບາຍ ພີ່ນ້ອງກັນເນາະ. ເອົາ ໂອເຄ ວັນນີ້ເພິ່ນກໍເຂົ້າໄປໂຮງງານ ເພິ່ນອອກມາສົ່ງທຸກຄຳເນາະ ພີ່ນ້ອງ. ທຸກຄຳກໍຈະໄດ້ໄປທາງເມບາດນີ້. ໂອ້ ພີ່ນ້ອງເອີຍເນາະ ເສັ້ນທາງ ພີ່ນ້ອງເອີຍເນາະ ດີໃຈໄດ້ມາເຈີກັນແຫຼະພີ່ນ້ອງ. ເອົາ ໂອເຄ ພີ່ນ້ອງ ທຸກຄຳກໍຊິໄດ້ຂໍຕົວຈົບຄລິບອຳລາພາຈາກພໍ່ແມ່ພີ່ນ້ອງໄປ. ຂໍຂອບຄຸນຂອບຄຸນຫຼາຍໆທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ. ຂອບຄຸນຂອບຄຸນຫຼາຍໆພີ່ນ້ອງ. ທ້າຍນີ້ສຸດນີ້ ທຸກຄຳຄືຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.